ໃນວັນທີ 23 ມັງກອນ 2026 ໄດ້ມີພິທີເຊັນສັນຍາຮ່ວມມືທາງດ້ານວິຊາການ ໂຄງການກວດກາ, ກັກກັນ, ວິໄຈ ແລະ ຢັ້ງຢືນຄຸນນະພາບຂອງຜະລິດຕະພັນພືດ, ສັດ ແລະ ສັດນ້ຳ, ເຊິ່ງຈັດຂຶ້ນຢູ່ທີ່ໂຮງແຮມລາຊະວົງ ນະຄອນຫຼວງວຽງຈັນ ລະຫວ່າງກະຊວງກະສິກຳ ແລະ ສິ່ງແວດລ້ອມ ຮ່ວມກັບບໍລິສັດເພັດດາລາກວດກາ, ກັກກັນ, ວິໄຈພະຍາດພືດ ແລະ ສັດນ້ຳແຫ່ງຊາດ ຈຳກັດ. ຕາງໜ້າກະຊວງກະສິກຳ ແລະ ສິ່ງແວດລ້ອມ ເຊັນສັນຍາໂດຍ ທ່ານນາງ ທອງຈັນ ອາຄາມະເຂດ ຫົວໜ້າຫ້ອງການກະຊວງກະສິກຳ ແລະ ສິ່ງແວດລ້ອມ. ຕາງໜ້າບໍລິສັດ ເຊັນສັນຍາໂດຍທ່ານ ໂກ ຊຽວຈຸນ ປະທານບໍລິສັດ, ຮ່ວມເຊັນເປັນສັກຂີພິຍານໂດຍທ່ານ ບົວຫົງ ຄຳຫາ ຫົວໜ້າກົມລ້ຽງສັດ ແລະ ການປະມົງ, ທ່ານ ບຸນຊູ ສຸດມາລີ ຮອງຫົວໜ້າກົມປູກຝັງ, ທ່ານ ສຸກສັນ ພົນປະດິດ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຫຼວງນ້ຳທາ, ທ່ານນາງ ມຽດຄຳ ຫຼໍ່ເບຍຍາວ ຮອງປະທານບໍລິສັດ, ທ່ານ ຫຼົງຊີ ຮອງປະທານບໍລິສັດ ແລະ ທ່ານ ລຽງເຟິງ ຮອງປະທານບໍລິສັດ. ໂດຍໃຫ້ກຽດເຂົ້າຮ່ວມເປັນສັກຂີພິຍານຂອງທ່ານ ກີແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ພູນແກ້ວ ເລົ່າອິນ ຮອງປະທານຄະນະກຳມະການປົກຄອງແຂວງຫຼວງນ້ຳທາ. ພ້ອມນີ້ ມີບັນດາທ່ານຫົວໜ້າກົມ, ຮອງຫົວໜ້າຫ້ອງການ, ຮອງຫົວໜ້າກົມ, ຄະນະປະທານບໍລິສັດ ແລະ ແຂກຖືກເຊີນເຂົ້າຮ່ວມຢ່າງພ້ອມພຽງ. ເປົ້າໝາຍຂອງການເຊັນສັນຍາເພື່ອຮັບປະກັນການນຳເຂົ້າສົ່ງອອກພືດ, ສັດ ແລະ ສັດນ້ຳ, ຜະລິດຕະພັນພືດ, ຜະລິດຕະພັນສັດ ແລະ ຜະລິດຕະພັນສັດນ້ຳ ໃຫ້ສອດຄ່ອງກັບຂໍ້ກຳນົດ, ເງື່ອນໄຂການນຳເຂົ້າຂອງສອງປະເທດລາວ-ຈີນ ບົນພື້ນຖານຄວາມຖືກຕ້ອງ ແລະ ສອດຄ່ອງກັບມາດຕະຖານສາກົນດ້ານສຸຂະນາໄມ, ສຸຂະນາໄມພືດ ແລະ ສັດ ຂອງອົງການຄ້າໂລກ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມ, ຕິດພັນກັບແຜນພັດທະນາຍຸດທະສາດໜຶ່ງແລວໜຶ່ງເສັ້ນທາງ, ເຮັດໃຫ້ເສດຖະກິດຂອງຂະແໜງການກະສິກຳຂອງສອງປະເທດລາວ-ຈີນ ໃຫ້ມີຄວາມເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ, ເຮັດໃຫ້ປະຊາຊົນມີລາຍຮັບເພີ່ມຂຶ້ນ, ໄປຄຽງຄູ່ກັບການຈັດຕັ້ງປະຕິບັດມາດຕະການແກ້ໄຂຄວາມທຸກຍາກຂອງລັດຖະບານໃນຂອບເຂດທົ່ວປະເທດ.